ສະກີລະມັນ ຢາດາເຣ ຢອງເທົາມາເທົາ ສະກີ ຢາກະວິງເງາະ. ສຳລັບປີນີ້ກີ້ ເປັນປີທີ່ວ່າແຫ້ງແລ້ງ ແຕ່ທົ່ວປະເທດລາວເອງລະມັນແຫ້ງແລ້ງ ໂດຍສະເພາະລະມັນແຖວເຂດຕະລຸລົມເມືອງຫຼ້າກີ້ກໍເໝືອນເຍາະ ເໝືອນກັບຂົງເຂດເມືອງບັງນີ້ແຫຼະ. ຄືຊິແມ່ນທົ່ວອາຊຽນອີກກໍ ເມືອງເອີຮະນາກີ້ກໍຈະແມ່ນໄທ ພະມ້າ ລາວ ກຳປູເຈຍ ແລ້ວກໍຫວຽດນາມ. ແຕ່ວ່າສຳລັບປີນີ້ກີ້ນີ້ພິເສດແຫ້ງແລ້ງ ແຕ່ອັນເງາະເດ ປະຊາຊົນອີ່ເບືອນແຍະ ປີນີ້ກີ້ເມືອກໍເບືອນແຍະໂລຍ. ດີເໝືອນປີລະລູກກັນນີ້ ກັນນີ້ກີ້ ຈັກສອງສາມເປົານີ້ ໂອ້ ກໍເບືອນມາກສົມຄວນ ຖືວ່າສະລາມາ ເບືອນເຕັກເບືອນເໝີນັ້ນ. ປີກີ້ນີ້ສູງສຸດຄືຊິແມ່ນກຸມມາກຸມເອືອກ ເດືອນນີ້ແຫຼະມັນຊິເບືອນແວດເພີ່ມ ປະມານຈັກ 2-3 ເດືອນ ເພາະວ່າເງາະອີ່ ຢູ່ໂກງ ທຳອິດກໍເບຍ ໂອ້ ເບຍອ່ອນເບຍ ສຸດທ້າຍກໍເລີຍຫວ່ານກີ້ເຣາະ ແຕ່ອັນເງາະກີ້ໂກງ ລາຍຮັບແຕ່ລະກຸງແຕ່ລະກາງນີ້ກໍຖືວ່າມັນຢູ່ປີກີ້ ມາກົ້ນຖ້ວມ. ລອງຢ່າງໄດ້ຍົງເທົາມາເທົານ້ອງ. ກູດຽງໄດ້ໂອ້ເລີຍມື້ນີ້. ໂອ້ ນີ້ ນີ້ມາເທົາໄດ້ຕວງ ໝາກເງາະ ຢືມໝາກເງາະ ໝາກຄອບຄົວແດ່ ກໍຕ້ອງເປັນໝາກເງາະແດ່. ແຕ່ງອະໂຣຍອະຣີ ນາຍ ຍຳສະຫຼວດໃນເມືອງແຕງ ອັນນ່າ ກະປົງເຫາະ. ເຂດນີ້ມັນເຂດຕອນເຮົາກຳລັງເລີ່ມກັບເບິ່ງໃນທ້າຍແມ່ນບັດແລ້ວ ເຂດຕະໂລະລົມ ຕະໂລະລົມຢູ່ໃນເລະໃນ ເລະຍົງເທົາມາເທົາ ຕະໂລະລົມ ເມືອງຫຼາ ແຂວງອຸດົມໄຊ. ວາດກໍລຽນ.